ຊຸມື້ນີ້ກໍຍັງນອນນຳອ້າຍເນາະ ນອນຢູ່ເຮືອນອ້າຍເນາະ. ໂດຍ. ກິນເຂົ້າຢູ່ເຮືອນອ້າຍບໍ່? ໂດຍ. ບໍ່ໄດ້ຂຶ້ນໄປກິນບໍ່ເຮືອນພໍ່? ອໍ ຢູ່ນີ້ເລີຍ ໄປນອນ ໄປນອນ ຫົວແທ້ພີ່ນ້ອງ. ບ້ານເຈົ້າເອີ້ນໝາກຫຍັງນີ້? ໝາກກະເດິກ. ກະເດິກ ໝາກອຶພີ່ນ້ອງ ຟັກທອງ. ອັນນີ້ຂອງຝາກຈາກແມ່ເພິ່ນ. ໄປກວດເປັນຫຍັງກໍໄປກວດມານະ? ກວດແຫຼະ. ເອີ. ນັ້ນກໍດັ່ງລະບາຍພະຍາດ. ຂ້ອຍແຕ່ຕະກີ້ຂ້ອຍໄປກວດຢູ່ໂຮງໝໍສະກົນ ແຕ່ວ່າທ່ານໝໍເວົ້າໄປເຈັບມັດນີ້ມັດຫຼັງ. ອໍ ໄປຮອບນີ້ບໍ່ໄດ້ກວດບໍ່ຊະ? ກວດບໍ່? ກວດແລ້ວ. ກວດນຳ. ແຕ່ບໍ່ຮູ້ບໍ່? ບໍ່ມີຜົນກວດບໍ່? ບໍ່ຮູ້ແລ້ວ ມັນເຈັບ ເຈັບນີ້ມັດຫຼັງ ປົກກະຕິ. ປົກກະຕິບໍ່? ໂດຍ. ແຕ່ບໍ່ສະບາຍ. ໂດຍ. ພີ່ນ້ອງ ແມ່ເພິ່ນມາແຕ່ກວດແລ້ວ ບໍ່ມີຜົນກວດບໍ່? ບໍ່ມີບໍ່ໃບເຈ້ຍໃບກວດ ໝໍເວົ້າແນວໃດບໍ່ຮູ້? ບໍ່ມີກວດ ມື້ນີ້ໄປຫາເຢຊູເດ້. ອໍ ມື້ນີ້ຫັ້ນໃດ? ໂດຍ ມື້ນີ້ໄປຫາເຢຊູ. ໂອ້ ເຂົ້າເຢຊູບໍ່? ເຂົ້າເຢຊູບໍ່ຊຸມເຈົ້າກະ? ອໍ ໝົດແລ້ວເນາະ ເງິນໃຫ້ເນາະ. ເອີ ສະບາຍດີພີ່ນ້ອງອີກຄັ້ງໜຶ່ງເດີພີ່ນ້ອງເດີ. ເຈົ້າເອົາຕຳແຈ່ວມາໃຫ້ອ້າຍຢູ່ຫັ້ນເລີຍ ອ້າຍຊິໄປກິນຢູ່ຫັ້ນ. ເອີ ອ້າຍຊິກິນຢູ່ຫັ້ນນະ ອ້າຍຊື້ກິນມາແລ້ວ. ໂອ້ຍ ບໍ່ເປັນຫຍັງ ອ້າຍມີແຕ່ຕຳແຈ່ວໃຫ້ອ້າຍຫັ້ນ. ເອີ. ພໍດີແມ່ເພິ່ນມາແຕ່ນັ້ນພີ່ນ້ອງ. ໄດ້ຫຍັງມາແຕ່ເມືອງ? ຊື້ປານີ້ບໍ່? ເອີ ໄດ້ປາທູມາພີ່ນ້ອງເອີຍ. ກະຕຸກບໍ່ນະ? ເອີ ກະຕຸກໃສ່ນ້ຳພີ່ນ້ອງເອີຍ. ເອີ ໄດ້ເຂົາເກັບມາແລ້ວກໍເພິ່ນແກນລອນນະນະ. ເອົາແຕ່ແຈ່ວຫັ້ນ ຂ້ອຍ ອັນກິນຂ້ອຍມີແລ້ວ ເອົາແຕ່ແຈ່ວ. ໄປ ນ້ອງຍອນ ໄປເອົາແຈ່ວໄປຕຳຫຼັງເດີ. ພໍດີແມ່ລາວມາພໍດີ. ຜົນກວດແຕ່ກ່ອນນະ ໝາກໄຂ່ຫຼັງອັກເສບ ຜົນກວດແຕ່ກ່ອນນະພີ່ນ້ອງ. ແຕ່ໄປງວດນີ້ນະ ຈັກບໍ່ຮູ້ເຮັດຫຍັງເລີຍ ຮູ້ແຕ່ວ່າບໍ່ສະບາຍ. ຈັກແພດໝໍເຂົາບອກບໍ່ໄດ້ກໍບໍ່ຮູ້ ຢ້ານບໍ່ຮູ້ຈັກ ຖາມຊ້ຳ. ເຂົ້າເນາະ. ສາວຜູ້ໄທກຳລັງກິນເຂົ້າ ວ່າຖ້າແຈ່ວ. ແຈ່ວໃສ່ສະກິດກ່ອນ. ເຂົາ ນາງຍອນວ່າ ຂ້ອຍຢາກກິນສົມ. ລາວບໍ່ໄດ້ຮູ້ວ່າຂ້ອຍຢາກໄດ້ແຈ່ວ ເຂົາບອກຕຳແຈ່ວມາໃຫ້ຂ້ອຍ ລາວຄິດວ່າຂ້ອຍຢາກກິນສົມ ຕຳແຈ່ວໄປໃຫ້ ເພື່ອເທີຊິລ້າງຖ້ວຍລ້າງຈານແລ້ວ. ຍາກແບບນີ້ແຫຼະພີ່ນ້ອງ ຂະໜາດເປັນພາສາເດ້ ຍັງເຂົາ ຍັງກະເວົ້ານຳກັນບໍ່ຄ່ອຍຈະຮູ້ເລື່ອງນະ. ບ່າວຈ້ອຍກໍເປັນຜູ້ດີກະເທີນຊະນະພີ່ນ້ອງເອີຍ. ກໍຮູ້ເບິດເລີຍ ກໍໄຄແນ່ດອກ ແຕ່ຟັງເຂົາອອກ ແຕ່ຊິເວົ້ານຳເຂົານະ ມັນເວົ້າຍາກ ມັນໄດ້ຫັນລີ້ນ ໄດ້ລໍເຮືອ ມັນຫຍັງປະມານນີ້ແຫຼະພີ່ນ້ອງ. ມັນເວົ້າຍາກໆເລີຍພີ່ນ້ອງ ເຮົາເລີຍເວົ້າບໍ່ໄດ້ຫຼາຍ. ແຕ່ກ່ອນເວົ້າໄດ້ຫຼາຍ ດຽວນີ້ເວົ້າບໍ່ໄດ້ຫຼາຍແລ້ວ. ແຕ່ຟັງເຂົາເວົ້ານີ້ເຂົ້າໃຈເບິດ ເຂົານັ່ງຟັງຈົບເຈືອນະ ນັ່ງຟັງດີໆນະ ຈັບຈຸດປະໂຫຍດເຂົາເວົ້ານະ ຊິເຂົ້າໃຈ. ສາວຜູ້ໄທຈົນຊິອີ່ມແລ້ວ. ມັນຮ້ອນເລີຍ. ມາທາງພີ້ ມາທາງພີ້. ມີໃຫ້ກິນແມ່ເມື່ອແຕ່ ໄດ້ແລ້ວ. ໄປຫາເຢຊູ ໄປບອກອ້າຍຈ້ອຍໄປແກງປາກ່ອນ ກິນເຂົ້າ. ໂອ້ຍ ໄດ້ແລ້ວ ໄດ້ແລ້ວ. ເອື້ອຍເພິ່ນຊວນກິນແກງປາ ຫຍັບເຂົ້າມາ. ໂອ້ ເຫື່ອແຕກເຫື່ອແຕນແລ້ວເນາະ. ເອົາ ນັ່ງ ເອີ ຂຶ້ນໄປນັ່ງ. ເຮົາກໍຄິດວ່າຢ້ານເພິ່ນບໍ່ຢູ່ເດ້ມື້ນີ້ນະ ເຮົາມາແບບ ຢ້ານບໍ່ພໍ້ ວ່າມື້ນີ້ແພ້ ແຕ່ເມື່ອວານນີ້ໄປທາງປ່າ ແຕ່ມື້ນີ້ແມ່ຂ້ອຍເປັນປົກກະຕິເນາະ ບໍ່ໄດ້ສະບາຍເຈີ ມື້ນີ້ເຮົາພັກ. ຢ້ານເພິ່ນບໍ່ຢູ່ວ່າ ເຮົາມານັ້ນເບິ່ງ ເອົາກິນ ກິນ ມາກິນ ກິນ ກິນນຳກັນ. ຊວນ FC ກິນເຂົ້ານຳແດ່ນ້ອງຍອນ ມາເດີກິນເຂົ້ານີ້ ມາເດີກິນເຂົ້ານີ້ ມາເດີກິນເຂົ້າ ແນມພີ້ ແນມພີ້ ມາເດີກິນເຂົ້າ ມາເດີກິນເຂົ້າ ກໍຄືຈາງ ໄປແລ້ວ ມັນລະອາຍເນາະ ເອົາກິນ ກິນ ເອົາກິນກ່ອນ ກິນກ່ອນ ໄດ້ໜໍ່ໄມ້ນີ້ເນາະ ໄດ້ໜໍ່ໄມ້ ມື້ນີ້ບໍ່ມີໜໍ່ໄມ້ເນາະ ໂອ້ ບໍ່ມີ ມີນາກໍຝົນຕົກແຮງກໍມີໜໍ່ໄມ້ ໂອ້ ມື້ນີ້ກໍຝົນຕົກບໍ່ໄດ້ແຮງ ວ່າໜໍ່ໄມ້ໄຮ່ກໍຍັງໝົດແລ້ວ ເອົາກິນແລ້ວໄໝ? ເຈົ້າມາກິນນຳກັນ ເອື້ອຍນ້ອງຍົນເດີພີ່ນ້ອງເດີ ເອື້ອຍນ້ອງຍົນ ເອື້ອຍຈະເວົ້າລາວເກັ່ງ ມັນ ບໍ່ໄດ້ເກັ່ງຄືວ່າ ແຕ່ໄປເອົາຜົວ ແຕ່ກ່ອນເອົາຜົວຢູ່ບ້ານໃດ? ຢູ່ບ້ານສະຫຼໍ ວັງສະຫຼໍ ໂດຍ ໂອ້ ຈະເວົ້າລາວເກັ່ງ ປະຜົວລູກສອງເນາະ ໂດຍ ເປັນໃດຄືປະກັນ? ເອົາເມຍໃໝ່ ໂອ້ ເພິ່ນເອົາເມຍໃໝ່ ໂດຍ ຢ້ານວ່າແນວນັ້ນແນວນີ້ ເຮົາໃຈກັນເນາະ ເອົາກໍກິນແລ້ວ ຈັກປີລະມາເຮືອນຫຼັງນີ້? ຮອດ 2-3 ເດືອນ 3 ປີແລ້ວ ໂອ້ ຍັງບໍ່ໄດ້ເອົາໃໝ່ເຈົ້າກໍເນາະ ໂດຍ ເອົາກິນເຂົ້າກ່ອນຊະພີ່ນ້ອງເອີຍ ໂດຍ ເອົານ້ອງຍົນກິນເຂົ້າ ເຫື່ອແຕກຢູ່ເນາະ ເອົາກິນອີ່ມລະ ນ້ອງຍົນເພິ່ນນີ້ໄປຖາງປ່າມາຢູ່ຄານີ້ພີ່ນ້ອງ ເຮັກຕາໜຶ່ງ 900,000 ນີ້ ປະມານ 1,000 ກວ່າບາດພີ່ນ້ອງ ເຮັກຕາໜຶ່ງ ສີ່ຄົນຖາງເນາະ ໄດ້ຈັກເຮັກຕາແລ້ວໄປເຮັດນີ້ ຈື່ບໍ່? ຕາລາງ ບໍ່ຈື່ຊ້ຳ ບໍ່ຮູ້ເລີຍວ່າໄດ້ຈັກເຮັກຕາພີ່ນ້ອງ ເຮັດໃດຈັ່ງຮູ້ຈັກ ໄດ້ເຮັກຕາໄດ້ຫຼາຍສ່ຳໃດ ໄດ້ເງິນສ່ຳໃດບໍ່ຮູ້ເລີຍ ສີ່ຄົນມີແຕ່ສີ່ສາວພາກັນຖາງ ເຮັກຕາໜຶ່ງ ສີ່ຄົນ ບ່າວຈ່ອຍໄລ່ເບິ່ງໄດ້ຜູ້ໜຶ່ງ 225,000 ກີບ ຜູ້ໜຶ່ງຕໍ່ ຄັນມື້ໜຶ່ງແລ້ວເຮັກຕາໜຶ່ງ ຊິແລ້ວບໍ່ເຮັກຕາໜຶ່ງ? ບໍ່ແລ້ວ ບໍ່ແລ້ວ ປະມານສາມມື້ແລ້ວເຮັກຕາໜຶ່ງ ນ້ອງເພິ່ນວ່າ ສາມມື້ໄດ້ເງິນ 200,000 ປະມານ 350 ບາດ ຫຼື 400 ນີ້ແຫຼະ ຄັນໄລ່ໃສ່ເງິນບາດກະພີ່ນ້ອງ ປັນກັນນະ ສີ່ຄົນນະ ໂອ້ ພິລຶກເລີຍເນາະ ນາຍໜ້າກິນຫຼາຍເດ້ ເພື່ອຊິໄດ້ເງິນເນາະ ນ້ອງຍົນເນາະ ແນ່ ມື້ນີ້ອ້າຍມາໃຫ້ກະກວ່າແລ້ວ ຊຸມເຈົ້າໄປຖາງຫັ້ນເນາະ ໄດ້ 500 ບາດແລ້ວ ກວ່າແລ້ວຊຸມເຈົ້າໄປຖາງໄມ້ອັນ ຖາງປ່າມາວິກນະ ມື້ອື່ນນີ້ໄປຖາງຕໍ່ແລ້ວມື້ອື່ນເນາະ ພະຍາຍາມເວົ້ານຳ ຢ່າພະຍັກໜ້າ FC ບອກນະ ໂດຍ ວ່ານີ້ ບໍ່ໄດ້ເວົ້າຫຍັງຫຼາຍ ກະໂດຍກະຍັງດີ ກັບຍິ້ມຫັ້ນລະ ຖືກແລ້ວຍິ້ມນະ ໂດຍ ໝູ່ເວົ້າແລ້ວກະໂດຍ ວ່ານີ້ ເດີ ວ່ານີ້ຕະຫຼອດເລີຍໂຍ ຕາຍແລ້ວ ນ້ອງຄອງວ່າໜັກແລ້ວ ນ້ອງຄອງ ຢ່າໃຫ້ຄືນ້ອງຄອງ ນ້ອງຄອງນີ້ບໍ່ ຫຼົບແຕ່ກ້ອງ ນ້ອງຄອງວ່າ ໂອ້ຍເນາະ ພີ່ນ້ອງເອີຍ ເຈີແຕ່ລະເຄສແຕ່ລະລາຍນີ້ກະພໍແຮງ ບ່າວຈ່ອຍກະດຳເນີນຄລິບໄປກະຈົນບໍ່ເປັນ ໃຄແນ່ເພິ່ນເວົ້າພາສາບລູນຳກັນແນ່ ມື້ອື່ນໄປເນາະ ມື້ອື່ນເນາະ ໂອ້ຍ ໂຊກດີບ່າວຈ່ອຍມື້ນີ້ພີ່ນ້ອງ ໂຊກດີບ່າວຈ່ອຍໄດ້ພໍ້ລາວ ຢ້ານບໍ່ພໍ້ລາວກະພໍໂພດພີ່ນ້ອງ ແຖວນີ້ມີເຂົາຂາຍນ້ຳຫວານບໍ່? ກິນເຂົ້າແລ້ວຢາກກິນນ້ຳຫວານເດ້ພີ່ນ້ອງ ບາດນີ້ ກິນນ້ຳຫວານນຳນັ້ນແຫຼະ ບໍ່ມີນ້ຳຫວານ ບໍ່ມີຮ້ານຄ້າ ບໍລິເວນບ້ານນ້ອງເພິ່ນ ຮ້ອນແດດຂະໜາດ ຜິວເພິ່ນຈະໄໝ້ໝົດແລ້ວພີ່ນ້ອງ ຜິວຄ້ຳ ໃສ່ເສື້ອແຂນຍາວໂຕອ້າຍຊື້ໃຫ້ ເສື້ອແຂນຍາວຄືສອງສາມໂຕ ເຮັດງາມໆ ເຮັດຜູ້ສາວ ໂອ້ ບໍ່ໄດ້ ບໍ່ໄດ້ ຕະຫຼຽບກໍອົດເອົາແຫຼະ ເພິ່ນວ່າບໍ່ໄຫວ ຮ້ອນ ເພິ່ນວ່າ ເຈົ້າເປັນຜູ້ສາວເຈົ້າຕ້ອງດູແລຕົວເອງ ເຈົ້າມີຄົນຮັກຄົນແພງ ງາມແລ້ວກໍມີຄົນຮັກຄົນແພງ ມີ FC ເດີ ໂດຍ ຢ່າຄື FC ບາງຄົນວ່າຢ່າຄືນ້ອງອາລິດແທ້ ສວຍໆ ຊຸມື້ນີ້ກໍຍັງນອນນຳອ້າຍເນາະ ນອນຢູ່ເຮືອນອ້າຍເນາະ ໂດຍ ກິນເຂົ້າຢູ່ເຮືອນອ້າຍບໍ່? ໂດຍ ບໍ່ໄດ້ຂຶ້ນໄປກິນບໍ່ເຮືອນພໍ່? ອໍ ຢູ່ນີ້ເລີຍ ໄປນອນຢູ່ນຳໝູ່ຫັ້ນ ໂດຍ ນອນກັບວຽງ ກັບເວງ. ແລ້ວເຈົ້າຈັກຄົນນອນຢູ່ຫັ້ນ? ສີ່ ສີ່ຄົນ. ນອນກັນສີ່ຄົນ ສີ່ສາວ. ເວລາໄປທາງປ່າແມ່ວິກກໍສີ່ຄົນ. ພໍໄດ້ຮັບຈ້າງ ພໍໄດ້ເງິນໃຊ້ເນາະ. ຫາເງິນໃຊ້ເດ້ພີ່ນ້ອງເອີຍ ຫາເງິນຊື້ເຂົ້າກິນ ຊື້ເສື້ອຜ້າ. ລຳບາກ ນ້ອງເພິ່ນກະສູ້. ໄປທາງອີກຈັກມື້ແລ້ວ? ອີກສາມມື້ແລ້ວເນາະ. ໄປທາງປ່ານະອີກສາມມື້ແລ້ວ. ຈັກໜ້ອຍກໍເສຍຫຍ້າໄຮ່ອີກຈັກໜ້ອຍເນາະ. ຕາບັດ ຕາບັດສະໄລຫັ້ນ. ໂດຍ. ເສຍຫຍ້າໄຮ່ແລ້ວ ແລ້ວວຽກນີ້ກໍເສຍຫຍ້າໄຮ່ອີກພີ່ນ້ອງ. ພໍໄດ້ເຂົ້າກິນລາວກໍ ສົງສານນ້ອງເພິ່ນ ບ່າວຈ້ອຍກໍໄດ້ແຕ່ນຳສະເໜີພີ່ນ້ອງ. ແຕ່ວ່າຄືວ່າລະ ສະພານບຸນນີ້ ໂອ້ຍ ຄັນວ່າຝົນບໍ່ຕົກນີ້ພໍໄປໄດ້ຢູ່ ຊຸມື້ກໍທາງຍາກແລ້ວພີ່ນ້ອງ. ແຕ່ກໍໄດ້ຮັບມາແລ້ວກໍຈຳເປັນພີ່ນ້ອງ ໄດ້ເອົາມາໃຫ້ເພິ່ນ ເຫັນບໍ່ 500 ກໍມາ ບໍ່ໄດ້ຕິພີ່ນ້ອງ. ກໍບອກເພິ່ນແລ້ວວ່າຊິດົນແດ່ເດີນ້ອງຍົນ ແຕ່ວ່າເຮົາຄິດວ່າ ໂອ້ ໄປອັບເດດກ່ອນ ອັບເດດໃຫ້ FC ເຫັນກ່ອນ ນ້ອງເພິ່ນຢູ່ເປັນແນວໃດດຽວນີ້ນະ. ມາປະໄດ້ຂ່າວ ໄດ້ຂ່າວອີກ ແມ່ບໍ່ສະບາຍ ເງິນທີ່ເອົາໃຫ້ງວດກ່ອນກໍເບິດ ບໍ່ໄດ້ເສື້ອຈັກໂຕ ດີແຕ່ບ່າວຈ້ອຍຊື້ໃຫ້ ດີແຕ່ບ່າວຈ້ອຍຊື້ເສື້ອໃຫ້ສອງໂຕ ຊື້ເສື້ອຜ້າໃຫ້ສອງໂຕ ກໍໄປແບ່ງເອື້ອຍໂຕໜຶ່ງ ໂດຍ ເນາະ. ຍັງຮູ້ຈັກແບ່ງເອື້ອຍເດ້ພີ່ນ້ອງເອີຍ ປັນໃຫ້ເອື້ອຍໂຕໜຶ່ງ ລາວອີກໂຕໜຶ່ງ ອ້າວ ກໍແລ້ວໄປ ໄດ້ໂຕດຽວ ຂໍລໍອີກເພິ່ນກໍ ອອກຄລິບດຸໆ ຍິ້ມເກັ່ງໆ ເວົ້າໃຫ້ເປັນໆ ດຽວ FC ເພິ່ນກໍສົງສານດອກ. FC ຜູ້ບ່າວຫຼາຍເດ້ ໃນເພຈແຮ່ງຫຼາຍ ມີແຕ່ຄົນມາຢາກໄດ້ເຟສ ຢາກໄດ້ລາຍ ຫຼາຍຂະໜາດ. ຫຼາຍ FC ນະ. ອາກາດບົດແລ້ວ ຄັກແລ້ວ. ຄັນແດດບອກນີ້ ຢາກໃຫ້ລາວພາເກັບຜັກກູດພີ່ນ້ອງ ວ່າຈັກໜ້ອຍໄດ້ຊວນໄປນຳນ້ອງ ລາວຊວນໄປເກັບອັນນະ ເກັບ ໄປເກັບໝາກອຶ ເພິ່ນວ່າເກັບຍອດໝາກອຶ ແມ່ເພິ່ນໃຫ້ໄປເອົາ. ຫົວແທ້ພີ່ນ້ອງ. ບ້ານເຈົ້າເອີ້ນໝາກຫຍັງນີ້? ໝາກກະເດິກ ກະເດິກ ໝາກອຶພີ່ນ້ອງ ຟັກທອງ. ອັນນີ້ຂອງຝາກຈາກແມ່ເພິ່ນເດີ ແກ່ແລ້ວລາວວ່າ ໃຫ້ບ່າວຈ້ອຍເອົາເມືອ. ໂອ້ ພໍແຮງອີກແລ້ວທາງເມືອນີ້ ທາງແຮ່ງຍາກ ຫາໄດ້ເອົາເດ້ພີ່ນ້ອງເອີຍ. ເພິ່ນເອົາໃຫ້ເປັນຂອງຝາກຂອງຕ້ອນແລ້ວ ຄັນບໍ່ເອົາແລ້ວເພິ່ນນ້ອຍໃຈເດ້. ອັນນີ້ເອົາໃຫ້ບ່າວຈ້ອຍບໍ່? ກະເດິກ ຂອງຝາກ ໝາກອຶບ້ານເຮົາຫັ້ນແຫຼະພີ່ນ້ອງ. ຫົວແທ້ ມັນຄືເປັນຍາວໆ ມັນຄືໝາກບວບເນາະ ມັນຄືບໍ່ກົມໆ ບໍ່ກົມໆ ບໍ່ນະເນາະ. ເຮັດນ້ຳຫວານກິນເນາະ. ໄປກິນເດີ ໄປກິນຢູ່ບ້ານອ້າຍເດີ. ໂດຍ. ໂອ້ ອຸ້ມຄືລູກນ້ອຍແທ້ວະ. ມ່ວນນີ້ ລ່າເລີງຢູ່ເດ້ພີ່ນ້ອງເອີຍ. ອຸ້ມຄືລູກນ້ອຍເນາະ. ບໍ່ແມ່ນຢາກມີລູກແລ້ວບໍ່? ຢາກໄດ້ລູກບໍ່? ຂອງຝາກ ໂອ້ ຂອບໃຈ ຂອບໃຈເດີ ຂອບໃຈຫຼາຍເດີ. ໂດຍ. ອ້າຍກໍບໍ່ໄດ້ມີຫຍັງຫຼາຍມາຕ້ອນພີ່ນ້ອງ ມີແຕ່ເອົາເງິນຈາກ FC ຫັ້ນແຫຼະ. ດີໃຈເຮົາເຂົ້າມາ ແມ່ລາວ ພໍດີແມ່ລາວກໍມາແຕ່ໂຮງບານ ມາແຕ່ກວດພໍດີພີ່ນ້ອງ. ນັ້ນແຫຼະ ອັນນີ້ເຮືອນເນາະ ພໍ່ເພິ່ນຢູ່. ເຊີນແຊບ ເຊີນແຊບ. ອັນນີ້ຄືບ້ານພໍ່ລ້ຽງນະພີ່ນ້ອງ ບ້ານພໍ່ລ້ຽງ ທີ່ນ້ອງຍົນຢູ່ນຳແຕ່ກ່ອນ ບ້ານພໍ່ລ້ຽງ. ແຕ່ວ່າອັນນີ້ເປັນບ້ານພີ່ຊາຍເພິ່ນເນາະ ອ້າຍເພິ່ນ. ຢູ່ນີ້ ເຂົາຢູ່ນຳກັນນີ້. ນ້ອງຍົນກໍມາຢູ່ນີ້ ກິນເຂົ້າຢູ່ນີ້ ອາບນ້ຳ ບັດເວລາໄປນອນຈັ່ງໄປນອນເຮືອນໝູ່ຄູ່ເຂົາເນາະ. ມາພີ້ກໍໄດ້ລະ ເອີ ມັນຮ້ອນຢູ່ ມາພີ້ກໍໄດ້ ເພາະວ່າເຮົາຢາກໃຫ້ FC ໄດ້ເຫັນເດ້ ບ່ອນຢູ່ເພິ່ນ. ເຊີນແຊບ ເຊີນແຊບ ມາ ມາພີ້ມາ ມັນຮ້ອນ. ອາບນ້ຳປ່ຽນເສື້ອຜ້າຢູ່ນີ້ພີ່ນ້ອງ ແລ້ວໄປນອນເຮືອນ ມາພີ້ລະ ໄປນອນຢູ່ບ້ານເພື່ອນອີກຜູ້ໜຶ່ງ ກໍໃນໝູ່ບ້ານນີ້ແຫຼະ ເຂົາເຈົ້າຈະມີບ່ອນນອນ. ຫຍັບມາພີ້ລະ. ໂອ້ ໝ່ອງນີ້ກໍເຢັນແດ່ ຢູ່ກັບອ້າຍ ກິນກັບອ້າຍ ບັດເວລານອນຈະໄປນອນຢູ່ພຸ້ນເນາະ. ໂດຍ. ໄປນອນຢູ່ເຮືອນໝູ່ ຕື່ນແລ້ວກໍມາ ຕື່ນນອນແລ້ວກໍມາພີ່ນ້ອງ. ເຮືອນນັ້ນບໍ່ໄດ້ຂຶ້ນນອນເລີຍ ເຮືອນນັ້ນບໍ່ໄດ້ກິນເຂົ້າຢູ່ພຸ້ນເລີຍເນາະ ເຮືອນພໍ່ບໍ່ໄດ້ກິນເລີຍ ກິນແຕ່ຢູ່ເຮືອນ. ມາພີ້ລະ ຍັງມືດ. ເອີ ກິນແຕ່ຢູ່ເຮືອນອ້າຍພີ້. FC ໃຈບຸນເພິ່ນທີ່ຕິດຕໍ່ມາງວດກ່ອນກໍງຽບເລີຍພີ່ນ້ອງ ຍັງບໍ່ໄດ້ຕິດຕໍ່ກັນເລີຍເນາະ. ເພິ່ນໜ້າຈະຄາວຽກຄາງານຢູ່ພີ່ນ້ອງ ຕອນນັ້ນເພິ່ນວ່າມີແຜນຢາກເຮັດເຮືອນໃຫ້ນ້ອງຍອນເພິ່ນນີ້ແຫຼະ ແຕ່ກໍແລ້ວເລີຍ. ເຮົາກໍລໍເພິ່ນຕິດຕໍ່ມາອີກເທື່ອໜ້າພຸ້ນແຫຼະພີ່ນ້ອງ. ຮ້ອນເນາະ ຂະໜາດແຕ່ຍັງມີລົມພີ່ນ້ອງ ຄັນບໍ່ມີລົມຈັກມິດເລີຍແຮງ ແຮງ. ບ່ອນໃດ ບ່ອນນັ້ນນະ ຍອດບັກອຶຢູ່ໃສ ສວນຈຸ ຕົວນີ້ບໍ່ ສວນນີ້ບໍ່ ສວນນີ້? ໂອ້ ໂດຍ. ບັກອຶກໍຢູ່ຫັ້ນເນາະ ໝາກເຜັດຫຼາຍເນາະ ໝາກເຜັດເນາະ ເຕັມສວນເລີຍໝາກເຜັດ. ສວນຊຸມເຈົ້າເຫຼືອວະ? ສວນພໍ່. ອໍ ສວນພໍ່ສວນແມ່. ໂດຍ. ແຕ່ກ່ອນບ່ອນນີ້ບ່ອນເອື້ອຍນອນນະນີ້ເນາະ ເອື້ອຍລາວກໍເປັນແມ່ຮ້າງມາຢູ່ 2-3 ປີແລ້ວ ບໍ່ມີໝ່ອງນອນ ແລ້ວລູກເອື້ອຍເພິ່ນກໍບໍ່ສະບາຍ ບໍ່ມີເງິນໄປໂຮງໝໍ ຖ້າທາງແມ່ວິກ ແມ່ຢູ່ຄາແລ້ວພຸ້ນລະພີ່ນ້ອງ. ຍິ້ມແດ່ ຍິ້ມແດ່ ເອີ ເອົາມືມາທາງໜ້າພີ້ ມືນະ ເອີ ໂອ້ຍ ພີ່ນ້ອງ ພໍດີອັນຕະມຸຕະມິ ພໍດີເປັນຕາແພງ. ເວົ້າລາວກະພໍແຕ່ໄດ້ໜ້ອຍໜຶ່ງ ກະຊິເວົ້າໄດ້ ກະລະອາຍຫຼາຍກວ່າຄວາມເວົ້າ. ເວົ້າດຸໆເດີ FC ຈັ່ງຫຼາຍ FC ຈາກເມືອງໄທຫຼາຍເດ້ ເດີ ນ້ອງຍອນ. ຮ້ອນອົບເອົ້າ ຮ້ອນອົບເອົ້າ ພີ່ນ້ອງເອີຍ. ບໍ່ໄດ້ຕຳເຂົ້າບໍ່ດຽວນີ້? ຈັກໂມງຕຳເຂົ້າແຕ່ລະມື້? ຕຳຢູ່ບໍ່ເຂົ້າ ຫຼືວ່າບໍ່ໄດ້ຕຳເລີຍ? ບໍ່ໄດ້ຕຳ. ເອົາ ພີ່ນ້ອງເອີຍ ເລັກໆນ້ອຍໆ ຢູ່ກັບນ້ອງເພິ່ນ ອັບເດດໃຫ້ເບິ່ງ EP 1 2 EP ກໍດີອົກດີໃຈລະ ພົບພໍ້ເພິ່ນ.